ໄປເບິ່ງຕໍ່ທີ່ລັດວິສາຫະກິດໄຟຟ້າລາວ ເປີດໂຄງການຈັດລະບຽບໝໍ້ນັບໄຟໃຫ້ໄດ້ມາດຕະຖານ ແລະ ເພື່ອຄວາມສວຍງາມຂອງຕົວເມືອງ. ເຂົ້າຮ່ວມພິທີມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູທະນູເພັດ ໄຊສົມບັດ ຮອງລັດຖະມົນຕີກະຊວງການເງິນ ທັງເປັນຫົວໜ້າຄະນະປະຕິຮູບລັດວິສາຫະກິດໄຟຟ້າລາວ, ທ່ານ ທອງພັດ ອິນທະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍເຈົ້າເມືອງຈັນທະບູລີ, ພະນັກງານວິຊາການ ແລະ ແຂກຖືກເຊີນ. ທ່ານ ຈັນທະບູນ ສຸກອະລຸນ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກ່າວບາງຕອນໃນພິທີເປີດວ່າ, ໂຄງການຈັດລະບຽບໝໍ້ນັບໄຟໃຫ້ໄດ້ມາດຕະຖານ ເພື່ອຄວາມສວຍງາມຂອງຕົວເມືອງ ເປັນໜຶ່ງໃນໜ້າວຽກການຮ່ວມມືລະຫວ່າງໄຟຟ້າລາວກັບອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງເລີ່ມມາຕັ້ງແຕ່ປີ 2021. ໃນການຮ່ວມມືຄັ້ງນີ້ເປັນຂີດໝາຍສຳຄັນ ສະແດງໃຫ້ເຫັນເຖິງການມີສ່ວນຮ່ວມຂອງລັດວິສາຫະກິດໄຟຟ້າລາວ ຢູ່ຄຽງຂ້າງກັບສັງຄົມລາວຕະຫຼອດ 61 ປີຜ່ານມາ. ການຈັດງານໃນມື້ນີ້ ມັນບໍ່ແມ່ນພຽງແຕ່ເປັນການສະເຫຼີມສະຫຼອງວັນຄົບຮອບ 61 ປີຂອງການສ້າງຕັ້ງລັດວິສາຫະກິດໄຟຟ້າລາວເທົ່ານັ້ນ, ແຕ່ມັນຍັງເປັນການເປີດຮູບແບບ ຫຼືວ່າສັງກະລາດໃໝ່ໃນການເຮັດວຽກໃຫ້ໄດ້ຄຸນນະພາບ ແລະ ມາດຕະຖານ ຄຽງຄູ່ກັບຄວາມສວຍສົດງົດງາມຂອງຕົວເມືອງໃນຂອບເຂດທົ່ວປະເທດ. ການຕິດຕັ້ງສາຍໄຟ, ໝໍ້ນັບໄຟ ຫຼືວ່າໃນລະບົບໄຟຟ້າຂອງພວກເຮົານີ້ ແມ່ນບໍ່ຄ່ອຍສວຍງາມເນາະ, ຢ່າງຢາຍ, ບໍ່ເປັນລະບຽບ. ໝາຍຄວາມວ່າ ຄັນສັງເກດເບິ່ງເສົາໄຟ ກໍຈະເຫັນວ່າໄປຕໍ່ສາຍມາແຕ່ຫົວເສົາ ແລ້ວກະຄືງູລອຍນ້ຳລົງມາ ແລ້ວກໍມາສຸບໃສ່ໝໍ້ນັບໄຟ ຊຶ່ງສ້າງຄວາມບໍ່ສວຍງາມໃຫ້ກັບນະຄອນຫຼວງ. ອັນທີສອງກໍບໍ່ໄດ້ມາດຕະຖານ. ສະນັ້ນແຫຼະ ໃນມື້ນີ້ທາງລັດວິສາຫະກິດໄຟຟ້າລາວຈະຂໍເອົາຕົວເອງເຮັດເປັນຕົວຢ່າງເນາະ. ທ່ານຈະສັງເກດເຫັນວ່າໃນພາບເສົາຕົວນີ້ ແມ່ນຫຼັງຈາກທີ່ເຮົາປັບປຸງແລ້ວ ໜ້າຕາຂອງສາຍໄຟ ແລະ ໝໍ້ນັບໄຟຈະເປັນລັກສະນະນີ້ ແລະ ກໍຫວັງວ່າໄຟຟ້າລາວຈະເປັນຜູ້ເລີ່ມຕົ້ນ ແຕ່ບໍ່ແມ່ນຜູ້ສຸດທ້າຍ ໃນການຈັດລະບຽບສາຍໄຟ ແລະ ສາຍສື່ສານໃນຂອບເຂດທົ່ວປະເທດ. ແລະ ກະໃນມື້ນີ້ກະຂໍຮຽກຮ້ອງ ແລະ ຂໍຄວາມຮ່ວມມືຍັງຂະແໜງການທີ່ກ່ຽວຂ້ອງ ຈົ່ງໄດ້ຮ່ວມມືຮ່ວມໃຈກັນໃນການອອກກົດລະບຽບ, ສ້າງມາດຕະການ ແລະ ກຳນົດແຜນການໃນການຈັດລະບຽບຊຸມສາຍ, ບໍ່ວ່າຈະເປັນສາຍໄຟ, ສາຍໂທລະສັບ, ສາຍສື່ສານຕ່າງໆ ໃຫ້ມີຄວາມສວຍສົດງົດງາມ. ການຈັດລະບຽບໝໍ້ນັບໄຟໃຫ້ໄດ້ມາດຕະຖານ ເພື່ອຄວາມສວຍງາມຂອງຕົວເມືອງ ແມ່ນເລີ່ມຈັດຕັ້ງປະຕິບັດໃນເກົ້າຕົວເມືອງ, ພ້ອມນີ້ຍັງຈະສືບຕໍ່ຈັດຕັ້ງປະຕິບັດໃນທົ່ວປະເທດຕື່ມອີກ. ສະນັ້ນ, ເພື່ອຄວາມສວຍງາມຂອງຕົວເມືອງ, ບໍ່ສະເພາະແຕ່ພາກສ່ວນລັດວິສາຫະກິດໄຟຟ້າລາວເທົ່ານັ້ນ, ພາກສ່ວນອື່ນທີ່ກ່ຽວຂ້ອງກໍຕ້ອງໄດ້ປະກອບສ່ວນ ເພື່ອເຮັດແນວໃດໃຫ້ນະຄອນຫຼວງວຽງຈັນມີຄວາມເປັນລະບຽບຮຽບຮ້ອຍ, ຮັບປະກັນຕໍ່ມາດຕະຖານ ແລະ ຄວາມປອດໄພຂອງພໍ່ແມ່ປະຊາຊົນ.